ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍພົບກັບສາວວຽງຄືເກົ່າເນາະ. ສາວວຽງຊິພາພີ່ນ້ອງມາກິນຕຳເຂົ້າປຸ້ນພີ່ນ້ອງ. ບັດນີ້ສາວວຽງກຽມເຄື່ອງແລ້ວເນາະພີ່ນ້ອງ, ຊິຕຳເຂົ້າປຸ້ນ ຫຼັງຈາກສາວວຽງເຮັດງານແລ້ວເນາະພີ່ນ້ອງ. ມາເບິ່ງນຳກັນເລີຍພີ່ນ້ອງ. ພີ່ນ້ອງ ສາວວຽງກໍຊິຕຳເນາະ ໃສ່ແປ້ງນົວນຳ ຕຳໝາກເຜັດ ຈັ່ງແຫຼກໄວເນາະພີ່ນ້ອງ. ໂອ້ ສາວວຽງຊິປຸງເນາະພີ່ນ້ອງ, ສາວວຽງຕຳໝາກເຜັດແຫຼກໄປເນາະ. ໃສ່ແຫຼກເນາະພີ່ນ້ອງ, ສາວວຽງມັກກິນເນາະ ແຊບໄໝເນາະພີ່ນ້ອງ. ນ້ຳປາລົງເນາະພີ່ນ້ອງ. ໃສ່ນ້ຳຕານຈັກໜ້ອຍພີ່ນ້ອງ. ເລັ່ນນຳ ບໍ່ໄດ້ກິນແຕ່ດົນ ຕຳ ປຸ້ນນະພີ່ນ້ອງ. ນີ້ພີ່ນ້ອງ ເສັ້ນເຂົ້າປຸ້ນສາວວຽງ ວຽງຊິໃສ່ເລີຍເນາະ ຍາວຂະໜາດພີ່ນ້ອງເດີ. ຕອນນີ້ສາວວຽງກະຕຳແລ້ວນະພີ່ນ້ອງ. ນີ້ເນາະພີ່ນ້ອງ ສາວວຽງກະຊິກິນເນາະ. ມາໆ ພີ່ນ້ອງ ມາກິນນຳກັນພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ມາພີ່ນ້ອງກິນຕຳເຂົ້າປຸ້ນນຳກັນເນາະພີ່ນ້ອງເນາະ. ພີ່ນ້ອງ ແຊບຢູ່ພີ່ນ້ອງ ເຮົາບໍ່ມີຜັກພີ່ນ້ອງເອີຍ. ມາເດີພີ່ນ້ອງເດີ. ຍັງຕຳກິນຜູ້ດຽວເນາະ ປ້າອ້ວນເພິ່ນບໍ່ກິນນຳເນາະພີ່ນ້ອງ. ວຽງເປັນຄົນມັກກິນເຂົ້າປຸ້ນເນາະ ຕຳບັກຫຸ່ງ ແກງໜໍ່ໄມ້ນະພີ່ນ້ອງ ສາວວຽງມັກກິນເນາະ. ແມງວັນຫຼາຍພີ່ນ້ອງ. ຊິກິນເບິດບໍ່ນໍ ຜູ້ດຽວນີ້ນະ. ແຊບຢູ່ພີ່ນ້ອງ. ມື້ນີ້ຮ້ອນຂະໜາດໃດພີ່ນ້ອງເອີຍ ຝົນບໍ່ຕົກສອງມື້ແລ້ວເນາະ ຮ້ອນ. ກິນຜູ້ດຽວກໍຊິບໍ່ເບິດແລ້ວພີ່ນ້ອງເອີຍ. ອີ່ມແລ້ວເດ້ພີ່ນ້ອງເອີຍ. ຄລິບນີ້ກໍຊິຂໍຈົບຄລິບພຽງເທົ່ານີ້ນະພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວວຽງແດ່ເດີພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ສາວວຽງນະພີ່ນ້ອງ. ຂອບຄຸນຫຼາຍໆທີ່ເຂົ້າມາເບິ່ງຄລິບສາວວຽງນະພີ່ນ້ອງ. ສະບາຍດີພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ.